ດຽວໆໆ ມາຄຸຍນຳເພິ່ນກ່ອນ. ຄືວ່າບໍ່ເຫັນແລ້ວເນື້ອງອກຕອນນີ້. ໂອ້ ເພິ່ນຜ່າຕັດແລ້ວເນາະ ພີ່ນ້ອງເນາະ. ໂອ້ ດີໃຈຫຼາຍນຳເພິ່ນເນາະ ທີ່ເພິ່ນນະ ທາງເອື້ອຍກໍໄດ້ຜ່າຕັດແລ້ວ. ໂດຍ ດີໃຈຫຼາຍ ດີໃຈເນາະ. ໂອ້ ສາທຸນຳຄົນທີ່ຊ່ອຍເຫຼືອເນາະ ໃຫ້ເພິ່ນໄດ້ບຸນຫຼາຍໆເນາະ. ໂດຍ ຂໍໃຫ້ເພິ່ນລ່ຳລວຍເນາະ ຄົນທີ່ຊ່ອຍເຫຼືອເຮົາຄົນທຸກຄົນຍາກເນາະ. ໂອ້ ໂດຍ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆທ່ານທຸກໆຄົນເດີ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ຕອນນີ້ບ່າວໄທບ້ານນອກກະຢູ່ທີ່ຕະຫຼາດບ້ານດົງສະຫວັນເນາະ ຫຼືວ່າບ້ານດົງສະຫວັນ ຢູ່ເມືອງເຊໂປນເນາະ ແຂວງສະຫວັນນະເຂດ. ມື້ນີ້ນະ ບ່າວໄທບ້ານນອກຊິໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກຝັ່ງໄທເດີພີ່ນ້ອງເນາະ ທີ່ເພິ່ນໂອນເງິນມາກະປະມານ 10 ມື້ແລ້ວພີ່ນ້ອງເນາະ. ຕອນນີ້ບ່າວໄທບ້ານນອກຫາກະວາງວຽກວາງງານ ກະຊິໄດ້ໄປສະພານບຸນໃຫ້ເພິ່ນເດີເນາະ. ກະຂອບຄຸນ ຂອບອົກຂອບໃຈຫຼາຍໆ ທີ່ຊັບພອດບ່າວໄທບ້ານນອກ ແລະກະຂໍໃຫ້ເພິ່ນນະມີສຸຂະພາບແຂງແຮງ ແລະກະອາຍຸໝັ້ນຂວັນຍືນເດີ. ຂໍໃຫ້ໄດ້ບຸນຫຼາຍໆເດີ ສາທຸເນາະ. ນີ້ເຮົາເດີນທາງນຳກັນ ມີສາມຄົນເນາະ ຄືທີມງານບ່າວໄທບ້ານນອກເນາະ. ເພິ່ນກຳລັງມາຢູ່ເນາະ ກຳລັງມາຕາມຫຼັງຕອນນີ້ເນາະ. ແລະກະບ່າວໄທບ້ານນອກກະຊິໄດ້ເຂົ້າໄປກ່ອນນີ້ ເຂົ້າໄປທາງພີ້ເນາະ. ນີ້ ອັນນີ້ຄືເສັ້ນທາງທີ່ເຮົາຊິເຂົ້າໄປໝູ່ບ້ານເລິກໆ ໄປທາງໃນພຸ້ນລະພີ່ນ້ອງ. ໄປທຸກຄົນ ເດີນທາງໄປນຳກັນມື້ນີ້ເນາະ. ຂໍໃຫ້ຮອດຈອດເຖິງ ເດີນທາງປອດໄພນຳກັນເດີພີ່ນ້ອງ. ບັນຍາກາດຕອນເຊົ້ານະ ອອກຊິໜາວໆ ແຕ່ພໍບັນຍາກາດທ່ຽງໆ ສ່ຳພີ້ນະ ອາກາດຮ້ອນໆ ພີ່ນ້ອງ. ດຽວບ່າວໄທບ້ານນອກນະອອກເດີນທາງກ່ອນເນາະ ກະຄ່ອຍໆໄປຈັ່ງຊີ້ເນາະ ຖ້າທີມງານກຳລັງມາຕາມຫຼັງພີ່ນ້ອງ. ອັນຜູ້ໃຫຍ່ໃຈດີຝາກສະພານບຸນເນາະ ມື້ນີ້ນະ 15,000 ບາດເດີພີ່ນ້ອງເນາະ. ເພິ່ນໂອນໃຫ້ບ່າວໄທບ້ານນອກໄປສະພານບຸນເປັນທີ່ລຽບຮ້ອຍແລ້ວພີ່ນ້ອງ. ແລະບ່າວໄທບ້ານນອກກະຊິໄປຕາມລາຍຊື່ທີ່ອ້າຍເພິ່ນຈົດໄວ້ເນາະ. ເພິ່ນຈົດລາຍຊື່ ແລ້ວກະສົ່ງໃຫ້ບ່າວໄທບ້ານນອກລຽບຮ້ອຍແລ້ວ. ບ່າວໄທບ້ານນອກກະຊິໄດ້ເດີນທາງໄປສະພານບຸນຕາມລາຍຊື່ທີ່ອ້າຍເພິ່ນຈົດໄວ້ເນາະ. ຫຼາຍຄົນເນາະພີ່ນ້ອງທີ່ເພິ່ນຈົດລາຍຊື່ໄວ້ເນາະ ກະຄືເພິ່ນຈະໃຫ້ຜູ້ລະພັນ ສອງພັນ ປະມານນີ້ລະພີ່ນ້ອງເນາະ. ເພິ່ນເບິ່ງຄລິບບ່າວໄທບ້ານນອກຫຼາຍເນາະ ແລ້ວກະເພິ່ນເຫັນຄອບຄົວ ບາງຄອບຄົວກະທຸກຍາກປາກໝອງອີ່ຫຼີເນາະ ເພິ່ນກະເລີຍຢາກໃຫ້ຊື້ເກືອແປ້ງນົວຈັກໜ່ອຍເນາະ. ແລະກໍຕອນນີ້ພີ່ນ້ອງ ບ່າວໄທບ້ານນອກໄດ້ເບິ່ງຂ່າວເນາະ ຕາມຢູທູບ ຕາມເຟສ ຕາມໂທລະທັດພີ່ນ້ອງ ກະໄດ້ເຫັນພີ່ນ້ອງຢູ່ຝັ່ງໄທເນາະ ປະສົບອຸບັດຕິເຫດ ເກີດແຜ່ນດິນໄຫວ. ໂອ້ຍ ເບິ່ງຄລິບແລ້ວພີ່ນ້ອງ ຕາລຸໂຕນແຮງເນາະ. ຕຶກບັກສູງໆ ພີ່ນ້ອງ ກະລຸພັງຖະຫຼົ່ມທະລາຍເບິດເລີຍພີ່ນ້ອງເອີຍເນາະ. ໃນເຮືອນໃນຊານພີ່ນ້ອງເນາະ ທີ່ເຮືອນມັນລຸລົງເນາະ ຈາກແຜ່ນດິນໄຫວພີ່ນ້ອງ. ໂອ້ ຈັ່ງໃດກະຢາກໃຫ້ທຸກຄົນປອດໄພເດີພີ່ນ້ອງເນາະ. ນີ້ແມ່ນທີມງານຂອງບ່າວໄທບ້ານນອກເນາະ SK ສອນຄຳ ແລ້ວກະບ່າວໂກ້ຍພາລຸຍເນາະພີ່ນ້ອງ. ມື້ນີ້ເນາະ ມານຳກັນສາມຄົນເນາະ. ບໍ່ຮູ້ວ່າຊິໄດ້ພໍ້ຜູ້ສາວບໍ່ມື້ນີ້. ຫົນທາງມັນເຂົ້າໄປເລິກເດ້ພີ່ນ້ອງເນາະ ໄປຄົນດຽວບໍ່ໄດ້ພີ່ນ້ອງ ຢ້ານເນາະ. ເສັ້ນທາງມັນເປັນແບບປ່ຽວໆຈັກໜ່ອຍເນາະ ນີ້ ເພາະວ່າໝູ່ບ້ານນະ ເຂົາເຈົ້ານະຢູ່ຫ່າງກັນເດ້ພີ່ນ້ອງເນາະ ປະມານ 3-4 ຫຼັກ ຈະມີບ້ານໜຶ່ງເນາະ. ນີ້ ເຂົາຢູ່ຫ່າງກັນ. ຖ້າ FC ຫຼືວ່າທຸກຄົນຖາມວ່າ ເປັນຫຍັງຢູ່ໃນເຂດນີ້ເຂົາເຈົ້າຄືຂີ່ແຕ່ລົດຫວຽດ? ເພາະວ່າຢູ່ໃນນີ້ນະ ມັນຕິດກັບຊາຍແດນຫວຽດນາມພີ່ນ້ອງເນາະ ແລ້ວກະລົດຫວຽດແມ່ນລາຄາຖືກເນາະ. ບ່າວໄທບ້ານນອກກະລົດຫວຽດຄືກັນເນາະ ທີ່ຊື້ມານີ້ ມັນເປັນລາຄາຖືກໆເດ້ພີ່ນ້ອງ ປະມານ ຖ້າເປັນລົດໄທມີເອກະສານຄົບກໍຊິແພງເນາະ. ໂອ້ ປະມານນັ້ນ ມີປັນຍາຊື້ ອັນນີ້ຍັງຕິດໜີ້ເຂົາຊື້ເນາະ. ໂອ້ ລົດຫວຽດນີ້ຈະເປັນໂຕໜັງສືຫວຽດ ແລ້ວກະເອກະສານຫວຽດເລີຍພີ່ນ້ອງ ແຕ່ລາຄາຖືກເດ້ພີ່ນ້ອງເນາະ ປະມານ 20,000 ເນາະ 20,000 ປາຍກະໄດ້ແຫຼະເນາະ ໃໝ່ໆເລີຍພີ່ນ້ອງ. ຊາວບ້ານເພິ່ນມາແຕ່ຫາໜໍ່ໄມ້ເນາະ. ໂອ້ໂຫ ລົດດາມແກ່ມັນສຳປະຫຼັງເນາະ. ໂອ້ ເຕັມເລີຍ ໂຕເນາະ. ພຸ້ນ ສວນເພິ່ນກະຢູ່ພູພຸ້ນເນາະ ເພິ່ນກະໃສ່ກະສອບແລ້ວກະກິ້ງລົງມາເລີຍເນາະ. ໂອ້ໂຫ ລົດຂອງອ້າຍເພິ່ນເນາະ. ຄ ວັນຕວດໆເລີຍ. ໂອ້ ເສັ້ນທາງພີ່ນ້ອງເບິ່ງ ເສັ້ນທາງນີ້ຄືໂຄ້ງຂະໜາດເລີຍເນາະ. ເສັ້ນທາງທີ່ເຮົາໄປນີ້ພີ່ນ້ອງ ຄືຂ້າມຫ້ວຍຂ້າມນ້ຳຕະຫຼອດເນາະ. ບ່າວໄທບ້ານນອກກໍເຄີຍຖ່າຍໃຫ້ເບິ່ງຢູ່ພີ່ນ້ອງ. ໂອ້ ເນາະ ນີ້ ອັນນີ້ຄືກະສອບມັນຕົ້ນເນາະ. ນີ້ ເພິ່ນແກ່ມາແຕ່ສວນ ເພາະວ່າສວນຂອງເພິ່ນນະຢູ່ແຖວພູແຖວເຂົາພີ່ນ້ອງ. ນີ້ເນາະ ເພິ່ນຈະໃສ່ກະສອບ ແລ້ວກະໃສ່ລົດດ້າມອອກມາຂາຍຢູ່ເມືອງຈັ່ງຊີ້ເລີຍ. ທຸກຄົນ ຕອນນີ້ເຮົາກະໄດ້ຂີ່ລົດຈັກເດີນທາງມາໄກແລ້ວພີ່ນ້ອງເນາະ ກະຊິໄດ້ແວະນັ່ງພັກຜ່ອນຈັກໜ່ອຍ ແລ້ວກະຊິພາພີ່ນ້ອງໄປເບິ່ງວິວບັນຍາກາດດີໆ ວິວບັນຍາກາດງາມເນາະ. ໄປ ດຽວເບິ່ງນຳກັນ. ໂອ້ຍ ບັນຍາກາດເນາະ ພີ່ນ້ອງເນາະ. ນີ້ໆ ສະຫວັດດີຄັບ ບອສຄຳ. ສະຫວັດດີຄັບ SK ສອນຄຳເນາະ. ຄັບຜົມ ໂດ່ງດັງໃນນາມເພງ ຮັບໄປໄດ້ຄັບ. ໂອເຄເນາະ ສະບາຍດີຄັບ ບ່າວໂກ້ຍ. ສະຫວັດດີ. ໂດ່ງດັງໃນນາມ ບໍ່ມີ ຝາກໄປຕິດຕາມຊ່ອງ ໂອເຄ ບ່າວຄຳຢອກໄປທົ່ວໜ່ອຍເດີ. ເພິ່ນມີຊ່ອງຢູທູບເບິດເນາະ ແຕ່ລະຄົນນີ້ພີ່ນ້ອງ. ແຕ່ບໍ່ດັງສ່ຳໄທບ້ານນອກເນາະ. ໄທບ້ານນອກກໍບໍ່ໄດ້ດັງດອກ ຖ້າເປີດສຽງຍັງດັງ. ດັງຢູ່ແລ້ວ ຕື່ນເຊົ້າມາກໍດັງໄຟແຫຼະ. ເອີ ກໍແມ່ນຢູ່. ວິວບັນຍາກາດໂຄດດີເລີຍ. ອັນທີ່ເຫັນນະ ຂາວໆນະພີ່ນ້ອງ ເປັນໄຮ່ເດ້ພີ່ນ້ອງ. ເພິ່ນຫາກະຖາງປີນີ້ເນາະ ເພິ່ນກະກຳລັງເລີ່ມຖາງປ່າເຮັດໄຮ່ເຮັດສວນແລ້ວພີ່ນ້ອງ. ນີ້ເນາະ ດຽວຊູມໃຫ້ເບິ່ງກ່ອນ. ນີ້ ໂອ້ ນີ້ຄືໄຮ່ເຂົາເດີ ເຂົາເຈົ້າກຳລັງຖາງເນາະ. ພີ່ນ້ອງ ມື້ນີ້ບ່າວໄທບ້ານນອກກັບທີມງານເດີນທາງມາໄກເນາະ ເພື່ອມາຢ້ຽມຄອບຄົວຂອງເອື້ອຍທີ່ເປັນເນື້ອງອກເນາະ ທີ່ບ່າວໄທບ້ານນອກເຄີຍຖ່າຍກັບບ່າວໂກ້ຍ ແລ້ວກະບ່າວຄອນເນາະ ຕອນນັ້ນເນາະ. ກະເຫິງ ແລ້ວກະດົນຫຼາຍເຕີບແລ້ວທີ່ບໍ່ໄດ້ໄປຖ່າຍຄລິບເພິ່ນເນາະ. ດຽວໄທບ້ານນອກກະຊິພາພີ່ນ້ອງໄປຢ້ຽມເພິ່ນອີກເນາະ ຕອນນີ້ເນາະ. ເດີນທາງມາໄກເພື່ອມາຢ້ຽມຢາມເພິ່ນນີ້ແຫຼະເນາະ ມື້ນີ້. ສະບາຍດີ ບັນສວນ ບັນສວນ. ໂດຍ ສະບາຍດີ. ໂອ້ ໂດຍ ສະບາຍດີເດີ. ໂອ້ ເປັນຈັ່ງໃດເອື້ອຍ ສະບາຍດີບໍ່? ສະບາຍດີ. ມາແຕ່ເຫິງແລ້ວບໍ່? ໂອ້ ຄືເພິ່ນນະມາແຕ່ໄກຄືກັນເດ້ພີ່ນ້ອງ. ເພິ່ນນະມາຢາມອີ່ແມ່ ແລ້ວກະເອື້ອຍຂອງເພິ່ນ ເອື້ອຍເນາະ. ໂອ້ ດຽວໆໆ ມາຄຸຍນຳເພິ່ນກ່ອນ. ຄືວ່າບໍ່ເຫັນແລ້ວເນື້ອງອກຕອນນີ້. ໂອ້ ເພິ່ນຜ່າຕັດແລ້ວເນາະພີ່ນ້ອງເນາະ ຕອນນີ້ນະ ເພາະວ່າມີຜູ້ໃຫຍ່ໃຈດີເນາະ ທີ່ຊ່ວຍເຫຼືອ ແລ້ວກະພາເພິ່ນໄປຜ່າຕັດຢູ່ໂຮງໝໍເນາະ. ຕອນນີ້ບໍ່ເຫັນແລ້ວເນື້ອງອກ ກໍຄືເພິ່ນຜ່າຕັດລຽບຮ້ອຍແລ້ວ. ໂອ້ ດີໃຈຫຼາຍນຳເພິ່ນເນາະ ທີ່ເພິ່ນນະໄດ້ຜ່າຕັດເປັນທີ່ລຽບຮ້ອຍ ໄດ້ນອນເປັນປົກກະຕິແລ້ວເນາະ ບັດນີ້ເນາະ ນອນໄດ້ແລ້ວ. ໂອ້ ໂອ້ ບໍ່ມີແລ້ວເນາະ ເພິ່ນກຳລັງຜ່າ ເຂົາເຈົ້າຜ່າຕັດລຽບຮ້ອຍແລ້ວ. ບັນສວນ ແມ່ຕູ້ ເພິ່ນບໍ່ເຫັນຮຸ່ງເລີຍຫາພີ່ນ້ອງ. ບັນສວນ ບັນເຮົາ ເບິ່ງບໍ່ເຫັນກ່ອນ ບໍ່ເຫັນເນາະ. ບໍ່ເຫັນ. ໂອ້ຍ ຈື່ຢູ່ບໍ່ ສຽງບໍ່? ສຽງ ບໍ່ຈື່ ບໍ່ຈື່ສຽງເນາະ. ບໍ່ຈື່. ເອີ ມາຕະຫຼອດໄດ້ວ່າບໍ່ຈື່. ຕະຫຼອດບໍ່ຈື່. ໂອ້ ບໍ່ເຫັນໜຶ່ງກ່ອນ. ກໍຄືທາງເອື້ອຍເພິ່ນໜ້າຈະເວົ້າບໍ່ໄດ້ເນາະ ເພິ່ນເວົ້າບໍ່ເປັນ ເພິ່ນເປັນໃບ້ເປັນຫຍັງນີ້ແຫຼະເນາະ ເພິ່ນເວົ້າບໍ່ໄດ້ ຖ້າລົມນຳເພິ່ນຕ້ອງໃຊ້ພາສາມືເອົາ. ບ່າວໄທບ້ານນອກກະດີໃຈນຳເອື້ອຍເພິ່ນ ແລ້ວກະຄອບຄົວເພິ່ນເນາະ ທີ່ຕອນນີ້ນະ ເອື້ອຍເພິ່ນນະໄປຜ່າຕັດຢູ່ໂຮງໝໍເປັນທີ່ລຽບຮ້ອຍແລ້ວເນາະ. ກະເປັນຜູ້ໃຫຍ່ໃຈດີ ແລ້ວກະຫຼາຍໆຄົນເນາະພີ່ນ້ອງ ຊ່ອຍກັນເນາະພີ່ນ້ອງ. ເຫັນເຂົາເຈົ້າລົງເຟສລົງເຟສບຸກນີ້ແຫຼະເນາະ. ຄົນທີ່ຊ່ວຍເຫຼືອເພິ່ນກະຢາກໃຫ້ໄດ້ບຸນຫຼາຍໆເດີເນາະ. ຕອນນີ້ນະ ເພິ່ນນະໄດ້ນອນຢູ່ແບບຕາມປົກກະຕິແລ້ວເນາະພີ່ນ້ອງ. ຫາກະມາແຕ່ໂຮງໝໍສອງມື້ບໍ່? ເອີ ສອງມື້. ໂອ້ ແຕ່ວ່າເງິນເບິດເທົ່າໃດເຂົາຜ່າຕັດ? ເພາະວ່າເຂົາເຈົ້າຊ່ວຍເຫຼືອບໍ່? ເອີ. ໂອ້ ໂດຍ ໂດຍ ໂດຍ. ເງິນກໍບໍ່ມີຈັກກີບ. ເງິນກໍບໍ່ມີຈັກກີບເນາະ. ແຕ່ວ່າມີເຂົາເຈົ້າຊ່ວຍເຫຼືອເນາະ. ເອີ. ໂອ້ ດີໃຈນຳເດີ. ເອີ. ຄັນຊັ້ນນະ ເພິ່ນນະນອນບໍ່ໄດ້ ກິນບໍ່ໄດ້ເນາະ. ຈັກຊິນອນຈັ່ງໃດ. ໂອ້ ຕອນນີ້ເຂົາກໍຜ່າຕັດເນື້ອງອກ ເປັນທີ່ຮຽບຮ້ອຍແລ້ວເນາະ ທີ່ເປັນມະເຮັງອັນໃຫຍ່ໆທາງຫຼັງນີ້ເນາະພີ່ນ້ອງ. ໂອ້ ກໍບໍ່ໄດ້ຈັກກີບ ເຂົ້າກໍບໍ່ໄດ້. ອໍ ເພິ່ນວ່າກິນເຂົ້າແລ້ວເນາະ. ໂອ້ ກິນແລ້ວເພິ່ນວ່າ ແຕ່ເຊົ້ານີ້ປະມານສ່ຳແຂນປະມານນີ້. ໂອ້ ໄດ້ຫຍັງສູ່ກິນມື້ນີ້? ໄດ້ຫຍັງກິນເນາະ? ກິນ ບໍ່ມີອາຫານ. ບໍ່ມີອາຫານເນາະ. ໂອ້ ບາດນີ້ເນາະ ລູກເພິ່ນນະໄປຜ່າຕັດຮຽບຮ້ອຍແລ້ວ ທາງເອື້ອຍ ຍັງແຕ່ແມ່ເພິ່ນເນາະ ຍັງແມ່ທາງນີ້ຍັງເປັນຕາບອດເນາະ. ໂດຍ ໂອ້ ອີແມ່ເພິ່ນນີ້ກໍຕ້ອງໄດ້ຜ່າຕັດຈັ່ງຊິໄດ້ເຫັນຮຸ່ງເນາະ. ໂດຍ ເບິ່ງກ່ອນບໍ່ເຫັນ. ໂອ້ ໂດຍ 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 ໂດຍ. ໂອ້ ເພິ່ນບອກວ່າໄປນອນໂຮງໝໍ 10 ມື້. ອໍ ໂອ້ 6 ມື້ເນາະ. ເພິ່ນເວົ້າວ່າ ຕອນຍັງບໍ່ທັນໄດ້ຕັດ ອັນນ່າ ເນື້ອງອກເນາະ ໃຫຍ່ປະມານນີ້ ສ່ຳບົວນີ້ແຫຼະເນາະ ກະບ່າວໄທບ້ານນອກເຄີຍຖ່າຍຢູ່ເນາະ. ແຕ່ຕອນນີ້ຕັດອອກແລ້ວ ກະເພິ່ນກະຮູ້ສຶກວ່າໂຕນະເບົາ ແລ້ວກະຍ່າງໄດ້ສະບາຍ ນອນໄດ້ສະບາຍເລີຍບາດນີ້ເນາະ. ໂອ້ ສາທຸນຳເດີ ຜູ້ໃຫຍ່ໃຈດີທີ່ຊ່ອຍເຫຼືອເພິ່ນເນາະ. Nhẹ chứ đòi bộ nông sẽ bao đòi dạ. Nông mà này bộ. ໂອ້ ເຂົ້າຢູ່ໃນເຮືອນຂອງເພິ່ນຍັງເຫຼືອສອບໜຶ່ງເນາະ ຕອນນີ້ເນາະ. ໂອ້ ໝົດແລ້ວພີ່ນ້ອງ ພີ້ ຍັງສອບໜຶ່ງເນາະ. ນີ້ໆໆ ໂດຍ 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 ໂດຍ. ນີ້ແຫຼະຄອບຄົວເຮືອນຊານຂອງເພິ່ນເນາະ. ເພິ່ນບອກວ່າທຸກຍາກຫຼາຍເນາະ. ໂອ້ ແຕ່ວ່າດີທີ່ມີຜູ້ໃຫຍ່ໃຈດີຊ່ອຍເຫຼືອ ພາເອື້ອຍເພິ່ນໄປຜ່າຕັດເນາະ ຕອນນີ້ເນາະ. ກະຜ່າຕັດເປັນທີ່ຮຽບຮ້ອຍແລ້ວ ເພິ່ນກໍໄດ້ເຮັດວຽກເຮັດງານຄືເກົ່າແລ້ວ ບັດນີ້ພີ່ນ້ອງເນາະ. ເພິ່ນໄດ້ພັກຫຼາຍໆມື້ ບາດມັນດີ ແລ້ວກະຈັ່ງຊິໄດ້ເຮັດວຽກເຮັດງານຄືເກົ່າ ແລ້ວກະນອນໄດ້ຄືເກົ່າພີ່ນ້ອງ. ໂອ້ ເພິ່ນດີໃຈຫຼາຍ. ໂອ້. ແລ້ວກໍເອົາມາຈານໄວ້. ໂອ້ ໄດ້ແລ້ວ ໄດ້ແລ້ວ ກິນແລ້ວ ກິນແລ້ວ ຈ້າເຈີ. ເພິ່ນບອກວ່າກິນເຂົ້າບໍ່? ກິນແລ້ວ ມາຢ້ຽມມາຢາມມື້ນີ້. ຈ້າເຈີ ເບິ່ນເຈີ. ໂອ້ ໜ້າລຸໂຕນ ແລ້ວກະສົງສານເພິ່ນພີ່ນ້ອງ. ດອກໄຟກະບໍ່ມີເນາະ ດອກໄຟເນາະ. ເບິ່ງ ດອກໄຟບໍ່ມີຈັກຫຼອດເລີຍເນາະພີ່ນ້ອງ. ເຫັນບໍ່? ດອກໄຟບໍ່ມີຈັກຫຼອດເລີຍເດ້ເນາະ. ໂອ້ ແລ້ວກະເຂົ້າຍັງເຫຼືອສອບໜຶ່ງພຸ້ນ ເປັນເຂົ້າເປືອກເນາະ ສະລໍເນາະ. ອໍ ເປັນເຂົ້າເປືອກເດ້ພີ່ນ້ອງ ຍັງເຫຼືອສອບດຽວນັ້ນແຫຼະ. ໝົດນັ້ນກະຖືວ່າເບິດໄປແລ້ວພີ່ນ້ອງ. ໂອ້ຍເນາະ. ປະຕະວັນງີນເນາະ. ແຍະກິນແຍະເລີຍ. ເພິ່ນບອກວ່າເບິດສອບນັ້ນຖືວ່າເບິດເລີຍເນາະ. ບໍ່ຈັກວ່າຊິໄປເຮັດວຽກງານຢູ່ໃສເນາະ. ເພິ່ນຫາກະມາແຕ່ໂຮງໝໍ ທາງເອື້ອຍເພິ່ນກໍໄດ້. ແມ່ນໆ. ໂອ້ ເພິ່ນບອກວ່າຄິດແລ້ວນ້ຳຕາໄຫຼ ເຂົ້າເບິດ ເງິນບໍ່ມີບາດນີ້ ຈັກຊິໄປຫາເຮັດງານໃສບາດນີ້ເນາະ. ໄທບ້ານນອກມາມື້ນີ້ກະຕັ້ງໃຈຢາກມາຢ້ຽມຄອບຄົວເພິ່ນນີ້ແຫຼະພີ່ນ້ອງເນາະ. ນີ້ມາຢ້ຽມເອື້ອຍເພິ່ນກະ ເພິ່ນໄດ້ຜ່າຕັດແລ້ວ ບ່າວໄທບ້ານນອກກະດີໃຈຫຼາຍທີ່ເພິ່ນນະກັບມາເປັນປົກກະຕິຄືເກົ່າເນາະ ມາໄດ້ເຮັດວຽກເຮັດງານຄືເກົ່າເນາະ ດີໃຈຫຼາຍໆ. ແລະກະມື້ນີ້ນະ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ໄປຊ່ອຍເຫຼືອເພິ່ນເນາະ ທີ່ເພິ່ນຝາກມາຈາກຝັ່ງໄທເນາະພີ່ນ້ອງ. ດຽວບ່າວໄທບ້ານນອກກະຊິໄດ້ມອບໃຫ້ເພິ່ນຊື້ເກືອແປ້ງນົວ ຫຼືວ່າຊື້ຫຍັງແນວຈຳເປັນຢູ່ໃນເຮືອນຊານຂອງເພິ່ນເດີພີ່ນ້ອງເນາະ. ນີ້ເນາະ ອັນນີ້ຄືນ້ອງສາວຂອງເພິ່ນເນາະ ນີ້ນ້ອງສາວຂອງເອື້ອຍທີ່ຜ່າຕັດນີ້ເນາະ. ນີ້ຄືນ້ອງສາວເພິ່ນ ເພິ່ນໄປຊ່ອນປາເນາະ ສູ່ເອື້ອຍເພິ່ນກິນເນາະ ນີ້ເນາະ ສູ່ເອື້ອຍສູ່ແມ່ເພິ່ນກິນພີ້. ໂອ້ ມີແຕ່ປາກະເດີດເນາະ. ຊ່ອນຢູ່ໃສ? ໃນຕະລິງໃນເມືອງຕະແຕ. ໂອ້ ເພິ່ນວ່າຊ້ອນໃນໜອງສະເນາະ ແລ້ວກະມີປີ້ງຫຼາຍອີກ. ໂອ້ ຄຽງໄດ້ທັງເຊຍ ຄຽງທັງເຊຍເລີຍ. ໂອ້ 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 ເພິ່ນ ເອື້ອຍຢູ່ບ້ານໃດເກາະ ລືມແຫຼະ. ປະຢູດ ບ້ານປະຢູດເນາະ. ຈັກຫຼັກແຕ່ບ້ານເອື້ອຍມາຫາບ້ານແມ່ຂອງເອື້ອຍນີ້? ອໍ 4-5 ຫຼັກນີ້ບໍ່? ເພິ່ນນະມາຢາມເອື້ອຍເພິ່ນມາແຕ່ໂຮງໝໍ ມາແຕ່ຜ່າຕັດ ແລ້ວກະໄປຢາມອີ່ແມ່ເພິ່ນເນາະ ທີ່ຕາບອດເນາະ. ໂອ້ ທາງເອື້ອຍເພິ່ນກະມີຜົວ ແລ້ວກະໄປຢູ່ເຮືອນຜົວເນາະເອື້ອຍເນາະ. ໂອ້ ກະເລີຍປະແມ່ຕາບອດກັບລູກ ກັບເອື້ອຍທີ່ເປັນເນື້ອງອກເນາະ ຢູ່ສອງຄົນ. ຕອນນີ້ເພິ່ນກະໄດ້ຜ່າຕັດ ກະເອື້ອຍກະຄືຊິດີໃຈຫຼາຍບໍ່ ທີ່ທາງເອື້ອຍກະໄດ້ຜ່າຕັດແລ້ວ? ໂດຍ ດີໃຈຫຼາຍ ດີໃຈເນາະ. ໂອ້ ສາທຸນຳຄົນທີ່ຊ່ອຍເຫຼືອເນາະ ໃຫ້ເພິ່ນໄດ້ບຸນຫຼາຍໆເນາະ. ໂດຍ ຂໍໃຫ້ເພິ່ນລ່ຳລວຍເນາະ ຄົນທີ່ຊ່ອຍເຫຼືອເຮົາຄົນທຸກຄົນຍາກເນາະ. ໂອ້ ໂດຍ ພີ່ນ້ອງ ບ່າວໄທບ້ານນອກມາຖ່າຍຄລິບຈັ່ງຊີ້ນະ ບໍ່ມີ FC ເບິ່ງເລີຍເດ້ພີ່ນ້ອງເນາະ ຄືເຂົາບໍ່ຢາກເບິ່ງເລີຍເນາະ. ແຕ່ບ່າວໄທບ້ານນອກມາຖ່າຍນີ້ຄືແບບຢາກຖ່າຍຫັ້ນນະ ໃຫ້ເຂົາເຈົ້າຊ່ວຍເຫຼືອ ຢາກຖ່າຍແນວຊ່ວຍເຫຼືອໃຫ້ເຂົາເຈົ້າໄດ້ເຫັນວ່າເພິ່ນນະທຸກຍາກອີ່ຫຼີ ໃຫ້ເຂົາເຈົ້າຊ່ວຍເຫຼືອພີ່ນ້ອງເນາະ. ຢາກຊ່ວຍເຫຼືອເພິ່ນອີ່ຫຼີເນາະ ແບບຈຶ່ງມາຖ່າຍແນວສາຍບຸນ. ຄັນຊັ້ນນະບໍ່ມີຄົນເບິ່ງເລີຍ ບໍ່ມີຍອດວິວເລີຍພີ່ນ້ອງເນາະ. ແຕ່ມື້ນີ້ກະມີຜູ້ໃຫຍ່ໃຈດີທ່ານໜຶ່ງເນາະ ຢູ່ຝັ່ງໄທ ເພິ່ນເບິ່ງຄລິບແລ້ວເພິ່ນກະສົງສານ ກະເລີຍຢາກຝາກເລັກນ້ອຍ ພໍໃຫ້ເພິ່ນຊື້ນັ້ນຊື້ນີ້ໃຊ້ຈ່າຍໃນຄອບຄົວເພິ່ນເນາະ ຄອບຄົວທຸກຍາກເນາະ. ດຽວບ່າວໄທບ້ານນອກຊິມອບເງິນໃຫ້ທາງເອື້ອຍເພິ່ນເລີຍ. ແມ່ນໆໆ. ພີ່ນ້ອງ ເງິນທີ່ຜູ້ໃຫຍ່ໃຈດີຝາກໃຫ້ບ່າວໄທບ້ານນອກເປັນສະພານບຸນເນາະ ບ່າວໄທບ້ານນອກກະໄດ້ມອບໃຫ້ຄອບຄົວທຸກຍາກເປັນທີ່ລຽບຮ້ອຍແລ້ວເດີ. ກະຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ຝາກໃຫ້ບ່າວໄທບ້ານນອກໄປສະພານບຸນໃຫ້ເນາະ. ແລ້ວກະບ່າວໄທບ້ານນອກກະດີໃຈກັບຄອບຄົວເອື້ອຍເພິ່ນຫຼາຍເນາະ. ຕອນນີ້ເພິ່ນກະໄດ້ຜ່າຕັດເນື້ອງອກເປັນທີ່ລຽບຮ້ອຍແລ້ວ ແລະເພິ່ນກະໄດ້ນອນຕາມປົກກະຕິ ແລ້ວກະໄດ້ເຮັດວຽກເຮັດງານຄືເກົ່າແລ້ວຕອນນີ້ລະພີ່ນ້ອງເນາະ. ກະທຸກຄົນທີ່ຊ່ວຍເຫຼືອເພິ່ນກະຢາກໃຫ້ມີສຸຂະພາບແຂງແຮງເດີ ຂໍໃຫ້ລ່ຳລວຍເບິດໝູ່ສູ່ຄົນເດີພີ່ນ້ອງເນາະ. ຈັ່ງໃດກະຝາກໃຫ້ພີ່ນ້ອງມາຮັບຊົມ ແລ້ວກະຝາກກົດໄລກົດແຊຄລິບຂອງບ່າວໄທບ້ານນອກແດ່ເດີເນາະ. ບ່າວໄທບ້ານນອກຖ່າຍແນວສາຍບຸນຈັ່ງຊີ້ ບໍ່ມີຄົນເບິ່ງເລີຍພີ່ນ້ອງເນາະ. ຈັ່ງໃດກະຝາກໄປເບິ່ງ ຝາກເປັນກຳລັງໃຈໃຫ້ກັນແດ່ເດີ ເພື່ອເຮັດຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ບ່າວໄທບ້ານນອກກະຂໍລາໄປກ່ອນພີ່ນ້ອງເນາະ. ດຽວພໍ້ກັນໃໝ່ຄລິບໜ້າເດີ. ເອົາ ຂອບໃຈຫຼາຍໆພີ່ນ້ອງ.